ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ, ຂ້ອຍກໍມ້ຽນເຮືອນມ້ຽນຊານ ຖູເຮືອນຖູຊານແລ້ວຮຽບຮ້ອຍພີ່ນ້ອງເອີຍ. ເຮືອນມັນເປັນຄາບພີ່ນ້ອງ, ຝົນຕົກເນາະ ຕົກແລ້ວຝົນມັນພະເຂົ້າມາ ແລ້ວນ້ຳມັນໄຫຼເຂົ້າມາ ກະໂຫຼນີ້ເປື້ອນໝົດ ເປັນສີໂປ່ງຢ້ຽມໝົດເລີຍພີ່ນ້ອງ. ເປື້ອນເນາະພີ່ນ້ອງເນາະ, ຂ້ອຍເຊັດຂ້ອຍຖູເພື່ອຊິອອກພີ່ນ້ອງເອີຍ, ມັນຕິດໃນກະໂຫຼ. ນີ້ກະຖູແລ້ວຮຽບຮ້ອຍພີ່ນ້ອງ, ລະບຽງບ້ານນີ້ຂ້ອຍກະຖູ ບັນດອກບັນໄດຂ້ອຍເນາະ, ປັດກວາດມ້ຽນ ບັນດອກບັນໄດຂ້ອຍກະຖູແລ້ວຮຽບຮ້ອຍພີ່ນ້ອງ. ເຮືອນຊານ ປັດແລ້ວມ້ຽນແລ້ວຮຽບຮ້ອຍ. ອອໂຕ້ນອນເດີພີ່ນ້ອງເດີ. ແລ້ວພີ່ນ້ອງ ໄດ້ແມງໝອກແມງມຸມຂ້ອຍກໍປັດນະ ກວາດເນາະພີ່ນ້ອງເນາະ. ທັງເຮືອນຄອກເຮືອນຄົວ ມ້ຽນພີ່ນ້ອງເອີຍ. ນີ້ກໍການ້ຳຮ້ອນພີ່ນ້ອງ ເປີດໃຊ້ໝໍ້ຫຸງເຂົ້າ ສຽບໄວ້ມັນຄຸມຄວາມຮ້ອນ, ຖອດອອກມັນຊິເສຍ ເຂົ້າຊິເສຍ. ປັດກວາດມ້ຽນໄດ້ຮຽບຮ້ອຍເນາະພີ່ນ້ອງເນາະ. ສິ່ງເຮົາທຳຄວາມສະອາດແລ້ວຮຽບຮ້ອຍ ທັງນອກແລະທັງໃນ. ເສື້ອຜ້າກໍຕາກພີ່ນ້ອງ ຍັງເຕັມຕູ້ຢູ່ ຍັງບໍ່ໄດ້ຊັກ. ເມື່ອຍ ຂ້ອຍກໍຄ່ອຍເຮັດໄປເທື່ອເລັກເທື່ອໜ້ອຍ ຊິເໝົາເຮັດໄປບາດດຽວກໍເມື່ອຍພີ່ນ້ອງເອີຍ. ລົດ ສະບາຍດີເດີພີ່ນ້ອງ. ວັນນີ້ກໍຊິເດີນທາງໄປຕະຫຼາດພີ່ນ້ອງ ໄປນຳເອື້ອຍເພິ່ນພີ່ນ້ອງເດີ. ເອື້ອຍເພິ່ນພາໄປ ເພິ່ນຫາອາຍຸກໍໃກ້ຄຽງກັນກັບບົ້ນຢູ່ພີ່ນ້ອງ ແຕ່ກໍໃຫ້ກຽດລາວ ລາວກໍອາຍຸເລີນອົ້ນຢູ່ 2 ປີເນາະ. ເພິ່ນ 35 ອົ້ນ 33 ປີພີ່ນ້ອງ. ຕິດລົດໄປນຳມື້ນີ້ຫາ ອົ້ນຊິໄປຊື້ເຂົ້າພີ່ນ້ອງ ຊື້ເຂົ້າ ພີ່ສາຍພິນເພິ່ນໃຫ້ຊື້ເຂົ້າເນາະ. ຊື້ 10 ກິໂລພີ່ນ້ອງ ເຂົ້າສວຍ ເຂົ້າເຈົ້າ. ໂອ້ຍ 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 ບ່າວນ້ອຍເພິ່ນກໍໄປໄດ້ເນາະ ອອໂຕ້ກໍໄປຄືກັນ. ໂອ້ໂຫ ງົວລູກຫັ້ນນະ ງົວ ງົວລູກ ງົວ. ຈັກແມ່ນສັງ ຈະແອບໂລດ ລົດໃຫຍ່ລູກ ຢາກໄດ້ ມີແຕ່ເຍີະເອົາ ຢາກເຫັນຕົວງົວ ເຫັນລົດໃຫຍ່ເຍີະເອົາອະ. ລາວວ່າຊິໄປຕະຫຼາດຫາຊື້ແນວກິນ ທີ່ຈິງນະ ຫາກໍໄປກັນຫວ່າງສອງສາມມື້ນີ້ໄດ໋ພີ່ນ້ອງເອີຍ. ອົ້ນກັບລາວນະ ໄປຕະຫຼາດຊື້ແນວກິນຫວ່າງສອງສາມມື້ນີ້ ໄປຊື້ອີກແລ້ວເນາະ. ອົ້ນນະຊິໄປຊື້ເຂົ້າພີ່ນ້ອງເອີຍ. ລົດໃຫຍ່ລູກ ເອົາບໍ່ໄດ້ເດີລູກເດີ ເອົາບໍ່ໄດ້ລົດໃຫຍ່. ຜູ້ບ່າວນ້ອຍນີ້ກໍໄປນຳພີ່ນ້ອງ. ອັນນີ້ເຫັນລົດແລ້ວກໍຊີ້ມາ ປະວ່າໃຫ້ໄປນຳບັດນີ້. ເພິ່ນວ່າເພິ່ນຊິເມືອວຽງປະແລ້ວເດ້ພີ່ນ້ອງ ອີກບໍ່ກີ່ມື້ໜຶ່ງເພິ່ນວ່າ. ຫຍັງລູກ? ຢາກໄດ້ລົດເມ ຢາກເອົາລົດເມ. ຢາກເອົາວ່າຊັ້ນ. ໃຫຍ່ໄວໆເດີ ໃຫຍ່ໄວໆເດີ ໃຫຍ່ໄວໆແລ້ວຄ່ອຍເອົາເດີ. ມາຕະຫຼາດພີ່ນ້ອງ ພາມາເລາະຕະຫຼາດ. ກະແລັມ ກະແລັມ. ໄວລຸ້ນຟັນນ້ຳນົມ ໄວລຸ້ນຟັນນ້ຳນົມຮ້າຍ. ໂຕມາພີ້ລູກ. ຫາບໍ່ຈອດຢູ່. ລູກຫຼານ ເອົາຕົວ ເອົານີ້ ເອົາລູກຫຼານ ເອົານີ້ແມ່ລູກ ບໍ່ຕ້ອງເອົາໄປນຳດອກ. ຢ້ານ ຍັງບໍ່ໄດ້ເອົາໄປຕິ ບໍ່ຕ້ອງເອົາດອກ ມັນຊິເປືອງກະແລັມ. ເລຍແລ້ວລະ ລ້ຽງກະແລັມບໍ່ຮ້ອນ ລຸກຂຶ້ນເດ້ ເດີ ເອົາສອງໂຕນີ້ໄປນະ ໄປ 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 ລົດ ລົດ ລົດ. ຈະໄດ້ກຳໄລຫຼາຍ ເນາະ ຕະຫຼາດ. ໄປເລາະລູກເລາະ ເລາະຕະຫຼາດໄປ. ໂອ້ຍ ເຫັນເຄື່ອງຫຼິ້ນສະເພາະ ຈະກົບໄປກົບມາພີ່ນ້ອງ. ກິນລູກ ກິນ ກິນ ກິນ. ບ່ອນເຂົາເຈົ້າຂາຍອັນນ່າ ເຂົ້າຢູ່ໃສເນາະ? ເບາະໂຊນເຂົາຂາຍເຂົ້າທາງໃດ? ເຂົ້າສານ ເຂົ້າສານ. ຊື້ນ້ຳຫວານບໍ່? ຕະຫຼາດມັນແລງເພິ່ນເຮັດໃໝ່ແລ້ວເດ້ພີ່ນ້ອງເອີຍ ເພິ່ນມາໂຊນທາງພີ້ແລ້ວເດ້ບັດນີ້ ຄືໄດ້ຕອນນະ. ໄປທາງພຸ້ນບໍ່? ໄປເລາະພຸ້ນລູກ ໄປພຸ້ນ ໄປພຸ້ນໄປ. ເລາະຕະຫຼາດແລງນຳກັນພີ່ນ້ອງເອີຍ. ຢາກໝາກສາລີ ຫາຊື້ໝາກສາລີຕົ້ມ. ເສັ້ນເຂົ້າປຽກຄັກອີ່ຫຼີ. ໂຕ ມາພີ້ໂຕ ມາ. ຕະຫຼາດແລງ. ອ້າວ ເປື່ອຍໝົດລະຫະ. ເປັນຕາສຽວ. ຍ່າງແລ້ວກໍຊິຍາດກັນອີກໄດ້ຫັ້ນນະ. ໃຫຍ່ 5-6 ປີ. ແຕ່ກ່ອນນະຢູ່ພຸ້ນ ພີ່ນ້ອງ ເບື້ອງພຸ້ນ ພີ່ນ້ອງ ເພິ່ນມາຂາຍທາງນີ້. ແຊບບໍ່ນໍຂົມ? ຫວານໝົດຫວາ? ໂດຍ ໜໍ່ຫວານ ໜໍ່ຫວານ ໜໍ່ຂົມບໍ? ອັນໜໍ່ໂຕມັນແຫ້ງໆນັ້ນນີ້ ໃຈມັນຊິມີຂົມ ຂົມໜ້ອຍໜຶ່ງ ແຕ່ວ່າມັນຂົມໂຕນີ້ມັນຊິບໍ່ຂົມແຮງຄືໜໍ່ຂົມ ເພາະວ່າມັນເປັນໜໍ່. ເຂົ້າມາແມ່ເຮີຍ ເຂົ້າຮົ່ມ ເຂົ້າຮົ່ມມາ ເຂົ້າແຄມມາແມ່. ອັນນັ້ນລົດຢຽບຫົວເດ້ ເດ້ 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 ເດ້. ຄັນໜໍ່ນີ້ມັນໜໍ່ໂຕຕ່ຳຕຸ້ຍໆ ແລ້ວມັນແບບນີ້ມັນບໍ່ຂົມ. ຄັນໜໍ່ມັນຊິໜໍ່ແຫ້ວໆ ແຫ້ວດິນແບບນີ້ລະມັນໃຈມັນຂົມ ມັນບໍ່ແອ່ວ. ແບບໜໍ່ມັນຍາວແລ້ວແມ່ນບໍ່? ແມ່ນໆ. ໜໍ່ໂຕນີ້ໜໍ່ຕ່ຳແມ່ນບໍ່? ຕຸ້ຍໆ ຕ່ຳໆ ນັ້ນນີ້ລະມັນບໍ່ຂົມ. ເອົາໄປແກງນະ ແກງແຊບນະ. ກິນນຳອີກ ຍັງໆ. ໂລແນວໃດໜໍ່ໄມ້? ໂລ 35. ຫົວອັນນີ້ກໍຕັດຍາວປານນີ້. ເຮົາຕັດອອກແລ້ວນະຫະ ອັນເພາະວ່າມັນມາໄກເດ້ ຄັນຕັດອອກແລ້ວມັນເນົ່າ. ເອົາມາແຕ່ຊຳເໜືອ. ໂອ້ ມາແຕ່ຊຳເໜືອພຸ້ນເດີ ໜໍ່ໄມ້ບໍ່ໄດ້ໃກ້ໆເດ້ພີ່ນ້ອງເອີຍ ໄກນະ ສອງຄົນນີ້. ໂລໜຶ່ງ 35 ພັນ. ແກງກະແດງກະແດງຫວາ. ບໍ່ເດ້ ອັນນີ້ໃຫ້ມັນຕຸ້ຍ ມັນຕຸ້ຍ ຫຼືວ່າເອົາເຈົ້ານຳມາຕຸ້ຍໆ ແນວນີ້ບໍ່ ນີ້ ໂລໜຶ່ງ 35,000 ມັນຫວານບໍ່? ແກງໃສ່ໝາກເລັ່ນ ຫວານ ອັນນີ້ບໍ່ຂົມ ຄັນຊັ້ນຂ້ອຍເວົ້າດອກ ຂ້ອຍບໍ່ຂົມ ຂົມນີ້ຕ້ອງແມ່ນຊະນິດອັນ ເອົາຂຽວໆໄວ້ໜ້ອຍໜຶ່ງຫັ້ນນະ ແມ່ນ ຄັນຮ້ອນແບບນີ້ມັນບໍ່ໄດ້ຂົມ ເອີ ໂອເຄ ພວກກະມັກຂົມ ມີໝາກເລັ່ນ ແກງໃສ່ໝາກເລັ່ນ ມີແຕ່ເຮົາອັນບໍ່ໄດ້ຕົ້ມແມ່ນບໍ່? ເຮົາແກງເລີຍແມ່ນບໍ່? ແມ່ນ ເຮົາບໍ່ໄດ້ຕົ້ມ ແກງເລີຍ ເອີ ແກງເລີຍ ບໍ່ກິນນ້ຳນະ ຂົມນະ ຂົມເຈົ້າຂອງຊິມັກ ຊິລອງຊື້ເບິ່ງ ກໍຈັກໂລໜຶ່ງ ໂລໜຶ່ງບໍ່ ເຮົາຈະເອົາ ໂລປາຍນະ ໜຶ່ງຕື່ມໃຫ້ລາວ ມັນຄ່ອຍຊິຫາໜໍ່ໄປຕຸ້ຍກ່ອນ ຄິດວ່າຊິບໍ່ໄດ້ກິນລະ ປີນີ້ບໍ່ໄດ້ເມືອວຽງ ມາຊ່ວງນີ້ ຊິໝົດແລ້ວ ມັນໝົດແລ້ວເດ້ ຊ່ວງໜຶ່ງນະ ມັນບໍ່ຝົນ ແລ້ວຊ່ວງນີ້ມັນຝົນ ແລ້ວມັນອອກມາ ຫາກໍອອກ ໜໍ່ບັກຍາວເນາະ ໜໍ່ຫວານຊຳເໜີ ໂດຍ ໜໍ່ຫວານຊຳເໜີ ໄປຕັດອອກກໍພໍແຫ້ງໄດ້ນີ້ເນາະ ຊຸມ ມັນບໍ່ໄດ້ອັນນັ້ນປານໃດເດ້ ມັນອ່ອນຢູ່ເດ້ ມັນເປັນໜໍ່ອ່ອນໆ ກອບໆ ໜໍ່ນີ້ນະ ເອີ ເຫ່ຍແລ້ວ ຖິ້ມ ຖິ້ມ ຖິ້ມລູກ ຖິ້ມເລີຍ ຖິ້ມເລີຍ ວ່າໃຫ້ມັນເອົາລະ ຖິ້ມລະ ຈັ່ງມາຊື້ໃໝ່ ໂລໜຶ່ງ ໂອນລະຊະ 35 ໂອນລະເດີ ອັນນີ້ກໍຕື່ມເລີຍເດີ ຈ່າຍ ຈ່າຍໜຶ່ງເດີ ຈ່າຍໜຶ່ງນະຄະ ແກງແບບທຳມະຊາດ ໃສ່ຜັກຄະລະຢາ ບໍ່ຕ້ອງໃສ່ອີ່ຫຍັງ ປິ່ນງົວຈ້າ ແຕ່ວ່າຂ້ອຍຫັ້ນ ຜົວຂ້ອຍຫັ້ນບໍ່ກິນນຳ ກິນໝາກເລັ່ນ ແກງໃສ່ໝາກເລັ່ນກິນ. ຫຼັງຈາກເລາະຕະຫຼາດແລ້ວຮຽບຮ້ອຍ ກໍຊິພາກັນເດີນທາງກັບ ແຕ່ຍັງຊິໄປແວະມິນິມາດຈີນເນາະພີ່ນ້ອງເນາະ ແວະຊື້ເຂົ້າຢູ່ຫັ້ນ ແລ້ວກໍເອື້ອຍເພິ່ນຊິຊື້ຂອງກິນເມືອໃຫ້ຜົວນຳ ຕາເວັນກໍຊິຕົກດິນແລ້ວພີ່ນ້ອງເອີຍ. ເຈົ້າຍັງຮອດງ່າຍບໍ່? ຍັງ ໃກ້ຊິຮອດທາງແບ່ງ ບ່ອນກາຍຮ້ານກະແລັມແດງໆຫັ້ນເດ ກະແລັມ ຮ້ານກະແລັມທີ່ມັນ ເຂົາເຈົ້າເປີດເພງຈີນຫັ້ນເດ. ທາງເບື້ອງນີ້ນະ ເບື້ອງພຸ້ນ ມິນິມາດກໍຢູ່ເບື້ອງພຸ້ນ. ຂ້ອຍເຫັນຢູ່ ເຮົາຈອດພາກນີ້ ເຮົາກໍຂ້າມທາງໄປເອົາກໍໄດ້ ໄປຊື້ເຂົ້າເຈົ້າ 10 ໂລ. ເອີ ຍັງມີເຂົ້າເຈົ້າ ຂ້ອຍຍັງມີເຄິ່ງໂລຢູ່ຫັ້ນ ຂ້ອຍຈະມາໃຫ້ເຈົ້າເຈົ້າກິນຊະ. ອ້າວ ເຈົ້າບໍ່ກິນ? ເອີ ເຈົ້າໃຜກໍບໍ່ກິນນຳຂ້ອຍນະ ຂ້ອຍກໍບໍ່ກິນ ລູກຂ້ອຍກໍບໍ່ກິນ. ເອີ ຜົວກໍບໍ່ກິນ ຜົວກໍບໍ່ກິນເສັ້ນໝີ່. ເອີ ເອົາລູກໄປກິນເຂົ້າໜຽວບາດນີ້ ເອົາເຂົ້າເດີ ບໍ່ກິນເຂົ້າເຈົ້າ. ຍັງ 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 ດຽວຊິບອກດອກ ໃກ້ຊິຮອດ. ມາແວະມິນິມາດຈີນເດີພີ່ນ້ອງເດີ. ປ້າ ເຂົາເອົາໂຕເດັ່ງໆ ເດັ່ງໆ ເຂົ້າໄປ. ອໍ ເຢັນເນາະ ເຂົ້າມາແລ້ວ ເຢັນວາບເນາະ. ໄຂ່ເຢາະມ້າເນາະ ຈັກແພັກເທົ່າໃດພີ່ນ້ອງ? 40 ພັນ. ເຂົ້າເຈົ້າໂລ 20 ພັນ ງາມໆ. ເອົາເຂົ້າເຈົ້າໃຫ້ແດ່ເດີ 10 ໂລ. ເຂົ້າເຈົ້າລາວ ພີ່ນ້ອງ ໂລລະ 20 ພັນກີບ. ອັນນີ້ເຂົ້າສານບໍ? ອັນນີ້ກໍເຂົ້າເຈົ້າບໍ? ເຂົ້າໜຽວໂລ 20 ພັນ. ເຂົ້າເຈົ້າກໍໂລ 20 ເຂົ້າໜຽວກໍໂລ 20. ເອົາ 10 ໂລເດີ. ໂອ້ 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 ຢ່າດື້ຫຼາຍແມ. ເພິ່ນເອົາເຂົ້າໃຫ້ ເຄື່ອງຂາຍຫຼາຍ. ໂອ້ ລາວຊື້ແນວກິນ. ບໍ ອາຫານຜົວເຈົ້າກິນຫັ້ນ ອັນແບບນີ້ບໍ? ເອີ ເສັ້ນໝີ່ບໍ່ ເສັ້ນຫຍັງ? ເສັ້ນໝີ່. ເອີ ເອີ ລາວມັກກິນແບບນີ້ເນາະ. ເອີ ເອົາຫຍັງອີກ? ໃສ່ຊີອິ້ວຫວຽດຈະເວົ້າຫາ ເອີ ຊີອິ້ວຈີນ. ເອີ ອັນນີ້ຫະ ແຊບບໍ່? ແຊບ. ເພິ່ນຕິດ ແຕ່ເພິ່ນວ່າ ຂ້ອຍກິນແມັກກີ້ແລ້ວມັນສົ້ມນະ ຮູ້ສຶກວ່າ ບໍ່? ໂອ້ ລຶ້ງແລ້ວເດ້ເນາະ. ຊອຍນ້ອງທີ່ເພິ່ນຂະລົນຂອງອັນຂາຍພຸ້ນ. ເອີ ຮ້ອງແມ່ຢູ່ລູກເຈົ້າ. ເອີ ເຈົ້າເອົາ ແລ້ວຈະແມ່ນ ໂຕຈະເຮັດພະໂວ້ພຸ້ນພະໂວ້ພີ້ຫຼາຍລູກ. ຜ້ານີ້ເນາະ ຈັກຜືນເທົ່າໃດ? ໝໍເດີ ເພິ່ນເອີ້ນໄປເບິ່ງໝໍພີ່ນ້ອງ. ຈັກອັນເທົ່າໃດ ເບິ່ງດູປ້າຍ. ຂ້ອຍຢາກໄດ້ຢູ່ໝໍແດງອັນນີ້ ຈັກເທົ່າໃດເນາະ ເບິ່ງ ມັນບາງບໍ່? ຊື້ຂອງໄທຫັ້ນ ເນາະ ດີກວ່າ ຂອງໄທດີກວ່າເນາະ. ຂ້ອຍຊື້ 2000 ຂອງໄທ ບໍ່ ໃສ່ຢູ່ໃນຫົວໃຫຍ່ ບໍ່. ໂອ້ ເກີບຢູ່ນີ້ກໍມີຄົບໝົດເດີພີ່ນ້ອງເອີຍ. ຂ້ອຍລະດັບພີ້ແຫຼະ ຂ້ອຍເກີບພີ່ນ້ອງ ຂ້ອຍຕ້ອງໃສ່ລະດັບພີ້ ລະດັບ 98,000 ມັກສີມ່ວງ. ປ້າໂທ້ ປ້າໂທ້ ເຖົ້ານ້ອຍໆນີ້ ໄລ່ກັນສ່ຳອັນບ່ອນຫຼິ້ນຢູ່ເພິ່ນເດ້ພີ່ນ້ອງເອີຍ ຊອດພຸ້ນຊອດພີ້. ຢ່າດື້ເດີ ໂນ ໂນ ເອົາ ບໍ່ເອົາ ໂນ ໂນ. ບໍ່ແຕກເນາະ ອັນນີ້ເນາະ ແມ່ນບໍ່? ມັນເປັນອັນພລາສຕິກຕິ. ມັນເປັນພລາສຕິກບາງໆ 38,000 ຊື້ອັນນັ້ນ ຍັງແຕ່ແວ່ນນ້ອຍໆ ແລ້ວບໍ່ຮູ້ວ່າໜ້າໂຕເປັນຈັ່ງໃດ. ງາມຢູ່ ແຍງກະງາມຢູ່ ຕ້ອງໃຫ້ກຳລັງໃຈເຈົ້າຂອງ. ແມ່ນ ງາມຄືເຈົ້າຂອງນີ້ແຫຼະ. ເຂົ້າພີ່ນ້ອງ 10 ໂລ ຊື້ມາແລ້ວ ນີ້ກໍຂອບມົກຂອບໃຈພີ່ສາຍພິນຫຼາຍໆ ພີ່ນ້ອງ ພີ່ສາຍພິນລາວຊື້ໃຫ້ເຂົ້າ 10 ໂລ. ອ້ນກໍຊື້ໜໍ່ໄມ້ມານຳພີ່ນ້ອງເອີຍ ມື້ອື່ນພຸ້ນແຫຼະ ອ້ນຢູ່ຈະຊິແກງ ບາງທີອ້ນກໍຊິລວກມ້ຽນພີ່ນ້ອງ ລວກໄວ້ແກງມື້ອື່ນ ຊິປອກແລ້ວກໍຊິລວກໄວ້ເຮັດກິນໃຫ້ລູກໃຫ້ຜົວກ່ອນເນາະພີ່ນ້ອງເນາະ. ເອົາ ຄລິບນີ້ອ້ນກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.